ຢາກສະບາຍໃນເວລາທີ່ເຈົ້າກຳລັງລຳບາກ. ເອື້ອຍແພງຊິເວົ້າໃຫ້ຟັງແບບນີ້ເນາະ ເພາະວ່າເອື້ອຍແພງໄປອ່ານຢູ່ໃນປຶ້ມຂອງເສດຖີຊີ້ທາງລວຍນະ ມີອັນໜຶ່ງທີ່ເອື້ອຍແພງເກັດ ແລ້ວກະມີອັນໜຶ່ງທີ່ເອື້ອຍແພງຢາກເອົາມາແບ່ງປັນ. ຢູ່ຫັ້ນເຂົາເຈົ້າຈະບອກວ່າ ຢ່າຢາກສະບາຍໃນເວລາທີ່ເຈົ້າກຳລັງລຳບາກຢູ່. ບາງຄົນບອກວ່າ ອຸ້ຍ ຂ້ອຍມັກສະບາຍ, ບາງຄົນບອກວ່າ ອຸ້ຍ ຂ້ອຍບໍ່ຢາກຄິດຫຍັງຫຼາຍໃນຊີວິດນີ້, ອຸ້ຍ ຂ້ອຍຫາເງິນໄດ້ມາ ຂ້ອຍກະຢາກບຳເລີຄວາມສຸກຂອງຕົນເອງ, ບໍ່ຢາກຈັດແບ່ງ, ບໍ່ຢາກວາງແຜນການເງິນ. ແຕ່ເສດຖີຊີ້ທາງລວຍບອກວ່າ ເມື່ອໃດກໍຕາມທີ່ເຈົ້າສະບາຍ, ທີ່ເຈົ້າຢາກສະບາຍໃນມື້ທີ່ເຈົ້າລຳບາກຫັ້ນນະ, ເຈົ້າຈະໄດ້ສະບາຍໄປຕະຫຼອດ, ແຕ່ເຈົ້າກໍຈະໄດ້ລຳບາກໄປຕະຫຼອດ. ຮູ້ບໍ່ວ່າແມ່ນແນວ ໝາຍຄວາມວ່າແນວໃດ? ໝາຍຄວາມວ່າ ເຈົ້າບໍ່ລົງມືເຮັດໃນມື້ນີ້, ເຈົ້າກໍຈະໄດ້ຜົນຮັບທີ່ມັນເກີດຢູ່ຄູ່ມື້ນີ້. ມັນບໍ່ມີມື້ທີ່ຈະໄດ້ຜົນຮັບທີ່ມັນປ່ຽນແປງໃຫ້ຫຼາຍຂຶ້ນກວ່ານີ້. ເຂົ້າໃຈບໍ່ລູກຫຼານນ້ອງນຸ່ງ? ຜົນຮັບທີ່ມັນຈະສະບາຍໃນມື້ໜ້າ ມັນຈະບໍ່ມີ. ເອົາງ່າຍໆ ກໍຄືຄຳວ່າຢາກສະບາຍຕອນນີ້ ຄືເຮົາຂີ້ຄ້ານ, ເຮົາເປັນຄົນຂີ້ຄ້ານ, ຂີ້ກຽດ, ສັນຫຼັງຍາວ. ເຮົາບໍ່ຢາກສ່ຽງ, ເຮົາບໍ່ຢາກລົງມືເຮັດ, ເຮົາບໍ່ຢາກລົງມືທຳ, ເຮົາບໍ່ຢາກຫາລາຍໄດ້, ແຕ່ເຮົາຢາກມີລາຍໄດ້. ແລ້ວເຮັດຈັ່ງໃດມັນຊິໄດ້? ອີກຄຳໜຶ່ງທີ່ເກັດທີ່ເພິ່ນບອກວ່າ ຄວາມໂຊກດີ ຫຼືວ່າຟ້າບໍ່ປະທານພອນໃຫ້ກັບຄົນທີ່ບໍ່ຮູ້ຈັກກະກຽມອີ່ຫຍັງໄວ້ໃຫ້ກັບອະນາຄົດໂຕເອງ. ຮູ້ບໍ່? ຟ້າບໍ່ປະທານພອນອັນໃດໃຫ້ກັບຄົນທີ່ບໍ່ຮູ້ຈັກກະກຽມອັນໃດໃນຊີວິດຂອງຕົນເອງ. ເພິ່ນຈະໃຫ້ເມັດເງິນເຮົາກັບມາໃນກ້ອນທີ່ໃຫຍ່ຂຶ້ນ ຖ້າຫາກວ່າເຮົາບໍລິຫານເມັດເງິນກ້ອນນ້ອຍໆຂອງເຮົາໄດ້. ທຸກຄັ້ງທີ່ເຮົາໄດ້ມາ, ຈົ່ງເກັບໃຫ້ໂຕເອງໜຶ່ງສ່ວນສະເໝີ.